ວ່ານາງ ສົມມຸດອັນເພິ່ນຕິດຕໍ່ເຂົ້າມານີ້ກໍສະດວກໃຫ້ເຟສໃຫ້ລາຍເພິ່ນຢູ່ບໍ່? ໂດຍ ສະດວກ. ດຽວຖ້າໃຜສົນໃຈກໍຕິດຕໍ່ມາທາງຊ່ອງແມ່ສົມຫວັງກໍໄດ້ເນາະ. ດຽວເປັນໃດສາວບຸນປຽງ ກັບບໍ່ບາດ? ໂດຍ. ຄຶ້ມຟ້າຄຶ້ມຝົນມາແລ້ວເນາະ. ແມ່ນ ຝົນຊິຕົກລັດທາງແລ້ວເນາະທຸກຄົນ. ມີຫຍັງກະຄ່ອຍມາຫານ້ອງເພິ່ນໃໝ່ວ່າຊັ້ນຊະ. ໂດຍ ນ້ອງຫຼ້າມີຫຍັງຢາກຝາກເຖິງຜູ້ບ່າວຢູ່ບໍ່ ທີ່ຊິເຂົ້າມາໂອ້ມາລົມກັບເຮົາ? ເນາະ ມີເນາະ. ໂດຍ. ໂດຍ ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ພາຍໃນ ແລະ ກະຕ່າງປະເທດ. ແມ່ສົມຫວັງກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງແມ່ສົມຫວັງ Channel ເນາະທຸກຄົນ. ໂດຍ ມາພົບມາພໍ້ກັບແມ່ສົມຫວັງມື້ນີ້ ກະຊິໄດ້ເດີນທາງມາຫາສາວໂສດນຳສາວບຸນປຽງເພິ່ນເນາະ. ປົກກະຕິກະຖ່າຍຄລິບຕົວເອງເນາະ ຢູ່ເຮືອນຢູ່ຊານ ອັບເດດຊີວິດຂອງຕົວເອງ. ບັດນີ້ຢ້ານ FC ເບື່ອເນາະ ຖ່າຍເລື້ອຍຖ່າຍເລິງ ມື້ໃດກໍໄຮ່ນາ ມື້ໃດກໍປ່າເຂົາເນາະ. ແມ່ສົມຫວັງກໍເລີຍມາຖ່າຍປ່ຽນບັນຍາກາດໃຫ້ FC ໄດ້ເບິ່ງໄດ້ຊົມນຳກັນເນາະ. ໂດຍ ຊິເປັນຈັ່ງໃດນັ້ນເນາະ FC ເຮົາກໍໄປເບິ່ງໄປຊົມນຳກັນ. ແຕ່ມື້ນີ້ກໍ ໂອ້ຍ ເບິ່ງໃນພາບບັນຍາກາດນະ ງາມຄັກຂະໜາດເນາະທຸກຄົນ. ໂດຍ ແມ່ສົມຫວັງກໍບໍ່ໄດ້ມາໝ່ອງນີ້ຈັກເທື່ອ ແທ້ກໍໃກ້ບໍ່ໄກປານໃດກັບບ້ານແມ່ສົມຫວັງກໍເນາະ ບໍ່ໄດ້ເຄີຍແວ່ມາຈັກເທື່ອ. ນີ້ ຢູ່ໃກ້ໆກໍຍັງບໍ່ໄດ້ເຄີຍແວ່ມາ ຫາກໍມາມື້ນີ້ເນາະທຸກຄົນ. ໂດຍ ກໍໂອເຄເນາະທຸກຄົນ ບໍ່ເວົ້າຫຼາຍຢາຍຫ່າງ. ເຮົາກໍໄປເບິ່ງໄປຊົມພາບບັນຍາກາດນຳກັນ ນຳສາວໂສດເປີດໃຈເພິ່ນເນາະ. ໂດຍ ຖ້າວ່າຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພນຳຫຼາຍເດີທຸກຄົນເດີ. ໂດຍ ກ່ອນຊິໄປພົບສາວໂສດ ເຮົາກັບແມ່ສົມຫວັງຊິພາຊົມບັນຍາກາດກ່ອນເນາະ. ບັນຍາກາດກໍຊິເປັນປະມານນີ້ເນາະທຸກຄົນ. ພາບບັນຍາກາດ ວິວທຳມະຊາດຂຽວງາມ. ໂດຍ ກໍຝາກເປັນກຳລັງແຮງໃຈໃຫ້ແມ່ສົມຫວັງແດ່ເດີທຸກຄົນເດີ. ໂດຍ ມື້ນີ້ກໍເທິງຟ້າກໍເປັນສີຄຶ້ມໆເນາະ. ເມື່ອຄືນນີ້ກໍຝົນຕົກລິນລົງມາຢູ່ຄືນ ແຕ່ກໍແຕ່ແຈ້ງມາແລ້ວເນາະ ຝົນກໍຍັງບໍ່ທັນໄດ້ຕົກ. ຝົນກໍຍັງບໍ່ທັນໄດ້ຕົກ ແຕ່ວ່າເປັນຄຶ້ມໆ. ມາຖ່າຍຄລິບກໍບໍ່ໄດ້ຖືເສື້ອຢາງມາຊ້ຳເນາະ ກໍຢ່າຟ້າວຕົກເດ້. ເມືອເຮືອນສາກ່ອນຈັ່ງຕົກເນາະ. ພາ FC ມາຊົມບັນຍາກາດແຄມນ້ຳແຄມໃນ ມານີ້ ງົວກິນຫຍ້າ. ມື້ນີ້ກໍເດີນທາງມາກັບສາວບຸນປຽງຄືເກົ່າເນາະທຸກຄົນ. ທາງຖະໜົນຂອງເຮົາ ລົດແລ່ນບຶນບັນບຶນບັນ. ໂດຍ ດຽວຟັງເບິ່ງອີກ ມື້ອື່ນມື້ຮືເນາະ ແມ່ສົມຫວັງກໍຊິໄປຖ່າຍຄລິບເຂົ້າເນາະ ມີຖ່າຍຄລິບເຂົ້າຢູ່ນາອີກທົ່ງຂອງແມ່ສົມຫວັງຢູ່ຟາກຫ້ວຍເນາະ ໃຫ້ FC ໄດ້ເບິ່ງໄດ້ຊົມນຳ. ແມ່ສົມຫວັງກໍບໍ່ໄດ້ໄປເລີຍ ຕັ້ງແຕ່ມື້ປ້ານຄັນນາຂາດແລ້ວ ຍັງບໍ່ໄດ້ໄປເລີຍເທົ່າຄຸມື້ນີ້ ມີແຕ່ພໍ່ວົງໄປຈອບຄັ້ງໜຶ່ງ ຫຼັງຈາກອັນປ້ານຄັນນາຂາດແລ້ວເນາະ ພໍ່ວົງໄປຈອບຄັ້ງໜຶ່ງ ແມ່ສົມຫວັງຍັງບໍ່ໄດ້ໄປເລີຍເທົ່າປານນີ້. ດຽວວິດພາຍຸເນາະ ແມ່ສົມຫວັງກໍຊິພາ FC ໄປຊົມນຳກັນອີກ ຖ້າຊິໄປຫວ່ານຜຸຍໃສ່ແດ່ວະ ຊື້ຜຸຍມາແລ້ວຍັງບໍ່ໄດ້ຫວ່ານເນາະ ເຫັນເພິ່ນຂ່າວວ່າພາຍຸພາຫຍັງຊິມາ ແລ້ວແມ່ສົມຫວັງກໍຍັງບໍ່ໄດ້ໄປໃສ່ ກໍເລີຍໂຈະ ຍັງບໍ່ໄດ້ໄປໃສ່ຊ້ຳ. ບຸນສາວບຸນປຽງມັນກໍສຳພາດສາວໂສດງອມໆຢູ່. ດຽວຈັກໜ້ອຍແມ່ສົມຫວັງຈັ່ງຊິໄປສຳພາດທີຫຼັງ. ແມ່ສົມຫວັງກໍເວົ້າບໍ່ເປັນປານໃດດອກ ຖາມໄປກະກຶກກະກະ ຖ່າຍໄປຈັ່ງຊັ້ນແຫຼະ ເອັຟຊີເອີຍເນາະ ພໍມີຄລິບລົງແຕ່ລະມື້ ແມ່ສົມຫວັງ ໃຈມັກ ແຕ່ບໍ່ຮູ້ວ່າຊິຖ່າຍຫຍັງ ເປັນລະໂລລະເລຢູ່. ນ້ຳກໍເປັນສີແດງເນາະ ໜອງສະບັກໃຫຍ່ກວ້າງອີ່ຫຼີເນາະ. ຊິປະມານນີ້ເດີທຸກຄົນເດີ ຈັກໜ້ອຍເຮົາຈັ່ງໄປສຳພາດສາວໂສດນຳກັນເນາະ. ໂດຍ ສະບາຍດີ. ສະບາຍດີ. ໂດຍ ມື້ນີ້ກໍມີໂອກາດດີເນາະ ໄດ້ມາສຳພາດສາວໂສດນຳສາວບຸນປຽງເພິ່ນ. ໂດຍ ກໍກ່ອນອື່ນກໍແມ່ສົມຫວັງຂໍອະນຸຍາດຖາມຊື່ເດີນະ. ເຮົາຊື່ມີນາ. ຊື່ມີນາ ອາຍຸຈັກປີແລ້ວນະ? 19 ປີ. 19 ປີແລ້ວເນາະ. ໂດຍ ແອນນາມາສຳພາດເປີດໃຈບໍ່ ຫຼືວ່າຫາຄົນຄຸຍຄົນຫຍັງ? ຫາຄົນຄຸຍ. ຫາຄົນຄຸຍເນາະ. ຫາຄົນຄຸຍຊະກ່ອນບໍ່ ຈັ່ງເອົາຜົວ ຫຼືວ່າແນວໃດ? ຫາຄົນຄຸຍກ່ອນ. ຕອນນີ້ເປັນໂສດ ໂສດສະໜິດເລີຍບໍ່? ແມ່ນ. ບໍ່ເຄີຍແຕ່ງງານຈັກເທື່ອບໍ່? ບໍ່. ເຂົ້າໂຮງຮ່ຳໂຮງຮຽນຢູ່ບໍ່? ແມ່ນ ເຂົ້າ. ຕອນນີ້ຮຽນຈົບແລ້ວບໍ່ ຫຼືຍັງ? ຍັງ. ຍັງຢູ່. ຮຽນຢູ່ຫ້ອງໃດຫະ? ມ.6 ປີນີ້. ໂອ້ ອີກປີດຽວກໍຈົບແລ້ວ. ຍັງອີກປີໜຶ່ງເນາະ ຈຶ່ງຈົບເນາະ. ເພິ່ນຢາກຫາຄົນຄຸຍກ່ອນທຸກຄົນເດີ. ໂດຍ ອັນມີອ້າຍເອື້ອຍນ້ອງຈັກຄົນຊັ້ນນະ? ເຮົາລູກສາວດຽວ. ລູກສາວດຽວ. ໂດຍ. ໂອ້ ອັນອ້າຍກໍບໍ່ມີ? ບໍ່. ເຈົ້າເປັນລູກຜູ້ດຽວເລີຍ? ແມ່ນ. ໂອ້ ເປັນລູກໂທນເດ້ທຸກຄົນ ເປັນລູກສາວດຽວ. ໂດຍ. ລູກຄົນດຽວເລີຍວ່າແລ້ວກໍດີ. ພໍ່ແມ່ກໍຍັງເບິດບໍ່ນະ? ເຮັດນາຄືກັນບໍ່? ເຮັດແບບນາລຸງ. ປີນີ້ດຳແລ້ວຫຼືບໍ່ປີ? ປີນີ້ບໍ່ໄດ້ເຮັດປີນີ້. ເປັນຫຍັງຄືບໍ່ໄດ້ເຮັດ? ບໍ່ມີໃຜເຮັດ. ບໍ່ມີຜູ້ພາເຮັດເນາະ. ໂດຍ. ບໍ່ມີທຶນປີນີ້. ກໍເລີຍງົດກ່ອນຕິ. ໂດຍ ມາເປີດໃຈນີ້ ມັກຄົນທາງໃດເປັນພິເສດຊັ້ນນະ? ຄົນຝັ່ງໄທ ເຮົາບໍ່ຈຳກັດ. ບໍ່ຈຳກັດເນາະ. ໂດຍ. ເປີດໂອກາດໃຫ້ທຸກຄົນເນາະ. ເຈົ້າກໍມີເຟສມີລາຍໃຫ້ເພິ່ນຕິດຕໍ່ມາຢູ່ບໍ່ຊັ້ນນະ? ມີ. ດຽວແມ່ສົມຫວັງຊິເອົາທາງຫຼັງໄມໄວ້ໃຫ້ເດີ ເອັຟຊີເດີ. ໂດຍ ມີສະເປັກຕັ້ງໄວ້ຢູ່ບໍ່? ເອົາແບບຄົນຈ່ອຍ ແບບຈ່ອຍສູງ ຫຼືວ່າອວບໆແດ່ກໍໄດ້. ຈ່ອຍສູງອວບໆແດ່ກໍໄດ້. ຕ້ອງເອົາຜູ້ບ່າວບໍ່ ຫຼືວ່າພໍ່ຮ້າງນາງໝ້າຍ? ເອົາໄດ້ເບິດ ເອົາແບບປະມານ 30 ຫຼື 30 ຫາ 60 ປີກໍໄດ້. ມັກຄົນນິໄສແບບໃດຫັ້ນນະ? ນິໄສແບບໃຈດີ ອົບອຸ່ນ ເອົາໃຈໃສ່ແບບນີ້. ສ່ວນເຈົ້າເອງເດ້ ເປັນຄົນແບບໃດນະ? ເຮົາເປັນຄົນແບບອາລົມຮ້ອນ ແບບຂີ້ນ້ອຍໃຈ. ອາລົມຮ້ອນ ຂີ້ນ້ອຍໃຈ. ໂດຍ. ຂີ້ງອນນະເນາະ. ກະບໍ່ຕິເພິ່ນທຸກຄົນເລີຍ ເພາະວ່າເພິ່ນເປັນລູກສາວດຽວເດ້ ກະຊິເຄີຍແອບເຄີຍງອນພໍ່ແມ່ເນາະ. ໂດຍ. ພໍ່ແມ່ກະຊິຮັກແພງຫຼາຍ. ບັດນີ້ສົມມຸດວ່າເພິ່ນຮັກເພິ່ນມັກເຈົ້າແລ້ວ ເພິ່ນຢາກມາຫາມາຫຼິ້ນກະຊິໄດ້ບໍ່ນະ? ໂດຍ ໄດ້. ໄດ້ເນາະ. ໂດຍ. ຍິນດີຕ້ອນຮັບເນາະ. ໂດຍ. ສົມມຸດວ່າເຮົາມັກກັນແລ້ວນີ້ ເຫິງບໍ່ໄດ້ຈັ່ງຊິໄດ້ແຕ່ງງານບັດນີ້? ອັນນີ້ເຮົາຍັງບໍ່ຮູ້ ບໍ່ແນ່ໃຈ. ຫຼືວ່າຮຽນຈົບກ່ອນບໍ່? ໂດຍ ຮຽນຈົບແບບຫາວຽກເຮັດຫຍັງກ່ອນ. ອັນທີ່ແນ່ໆກໍຄືຢາກລົມຢາກຄຸຍ ເພື່ອໃຫ້ມີກຳລັງໃຈໃນການຮຽນກ່ອນ ແບບນີ້ບໍ່ນະ? ໂດຍ. ເພິ່ນຢາກໃຫ້ມີກຳລັງໃຈຊ່ອຍເພິ່ນ ໃຫ້ເພິ່ນຮຽນຈົບເນາະ. ໂດຍ. ແລ້ວບັດນີ້ສົມມຸດຮຽນຈົບແລ້ວ ເຈົ້າຢາກໄປເຮັດອາຊີບຫຍັງຊັ້ນນະ? ເຮົາຄິດແບບຢາກເປັນແບບບໍ່ທະຫານ ຕຳຫຼວດແບບນີ້ນະ ຄັນແລ່ນເຂົ້າໄດ້. ໂອ້ ເປັນຕຳຫຼວດສູງເທິງແບບແລ້ວບໍ່ເຈົ້ານະ? ສູງເທົ່າໃດເຈົ້ານະ? ຂໍອະນຸຍາດຖາມ. 150 ປາຍ. 150 ປາຍເນາະ. ໂດຍ. ກໍຍັງບໍ່ທັນສູງໄດ້ແບບປານໃດເນາະ. ກິນຢາສູງຂຶ້ນອີກຕື່ມ. ນອກຈາກສອງອາຊີບນີ້ແລ້ວ ຄັນບໍ່ໄດ້ເປັນ ເຂົາເຈົ້າຊິເປັນຫຍັງບາດ? ໝໍກໍໄດ້ ເພາະພໍ່ແມ່ຢາກໃຫ້ເປັນໝໍ. ພໍ່ແມ່ນະຢາກໃຫ້ເພິ່ນເປັນໝໍ. ແມ່ນ. ເປັນໝໍເປັນແພດທີ່ຢູ່ໂຮງບານນະເນາະ. ໂດຍ. ບໍ່ແມ່ນວ່າໝໍດູໝໍເດົາເດ້. ເພິ່ນເປັນລູກສາວດຽວທຸກຄົນເດ້. ໂດຍ. ບໍ່ໄດ້ຮູ້ສຶກເຫງົາບໍ່? ຊິນແລ້ວ. ໂດຍ ຄືມື້ນັ້ນເອື້ອຍຖາມວ່ານ້ອງຫຼ້ານີ້ສູງເທົ່າໃດກໍ? 150 ປາຍ. 50 ປາຍເນາະ. ໃນທາງເຈົ້ານີ້ມັກຄົນທີ່ວ່າສູງຈ່ອຍ ເພິ່ນວ່າຈັ່ງຊັ້ນເນາະ. ອວບແດ່ກໍໄດ້. ອວບກໍໄດ້. ໂອ້ ແລ້ວຄົນທີ່ບາງທີເພິ່ນອາດຈະບໍ່ສູງປານໃດ ແຕ່ວ່າເພິ່ນມັກ ແຕ່ກໍແບບບໍ່ຕົງສະເປັກນ້ອງປານໃດ ເພິ່ນວ່າຈັ່ງຊັ້ນ ວ່າຊິຄຸຍກັບນ້ອງໄດ້ຢູ່ບໍ່? ໄດ້ ໄດ້ປົກກະຕິ. ໂດຍ ແລ້ວເລື່ອງອາຍຸອີ່ຫຍັງນີ້ເດ ສາວນ້ອງວ່າແບບຈັ່ງໃດ? ແບບ ປະມານ 30 ປາຍ. ບໍ່ກິນ ດຽວນີ້ບໍ່ໄດ້ກິນ. ໂອ້ ອັນສ່ວນຫຼາຍນີ້ເພິ່ນຊິບໍ່ມັກຜູ້ຍິງຂີ້ຖ້ອມເນາະທຸກຄົນເອີຍ. ແຕ່ວ່ານ້ອງເພິ່ນກໍບໍ່ໄດ້ກິນ. ແຕ່ຖ້າວ່າຕິດຖ້ອມຕິດຫຍັງຄືຕາມທີ່ເຫັນຫັ້ນແຫຼະເນາະ, ຂະໜາດເຮົາເອງກໍຍັງບໍ່ມັກຄົນທີ່ວ່າຕິດຖ້ອມ ຄືກັນ ຜູ້ບ່າວຄືກັນ ອາດຈະບໍ່ມັກເຮົາໃນດ້ານນີ້. ນອກຈາກຜູ້ບ່າວກິນຖ້ອມແລ້ວທີ່ວ່າເຈົ້າບໍ່ມັກນີ້ນະ ມີຫຍັງອີກທີ່ວ່າເຈົ້າບໍ່ມັກ? ສູບຢາ. ສູບຢາບໍ່ມັກເນາະ. ສູບຢາ ຖ້າວ່າກິນເຫຼົ້າກິນເບຍຈັ່ງຊີ້ພໍໄດ້ບໍ່? ໂດຍ ໄດ້. ອາດຈະເປັນຜູ້ຊາຍທີ່ວ່າກິນເຫຼົ້າກິນເບຍເນາະ ແລ້ວກໍມັກໄປຫຼິ້ນແດ່ກາງຄ່ຳກາງຄືນຈັ່ງຊີ້ນະ ໄປໄດ້ບໍ່? ໄປໄດ້. ອະນຸຍາດແມ່ນບໍ່? ບໍ່ ຖ້າວ່າສະໜິດກັນແລ້ວນີ້ ທາງເຈົ້າເປັນຄົນ ຊິວ່າໃດ ຫຶງຫວງບໍ່? ບໍ່ປານໃດ. ແລ້ວເຈົ້ານີ້ມັກຢູ່ບໍ່ຜູ້ຊາຍທີ່ວ່າຂີ້ຫຶງຂີ້ຫວງເຮົາ? ບໍ່ມັກ ໄປໃສລຳບາກ. ໄປລຳບາກຕິ. ເວລາທີ່ເພິ່ນຈະໄປຫຼິ້ນນີ້ ເພິ່ນຕ້ອງບອກເຮົາບໍ່? ຖ້າວ່າຄົບກັນແລ້ວ. ບອກ. ໃຫ້ບອກເນາະ. ຕ່າງຄົນຕ່າງບອກກັນແມ່ນບໍ່? ແມ່ນ. ແຕ່ວ່າຫ້າມບອກ ຫຼືວ່າຊິຖາມກ່ອນວ່າໄປຫຼິ້ນນີ້ຕ້ອງໄປແບບໃດ ມາແບບໃດ ຖາມພໍ່ແມ່ບໍ່? ຖາມກ່ອນ. ແຕ່ເຮົາບໍ່ຫ້າມ ຢາກໄປກໍໄປ ຂໍແຕ່ບອກ. ຄືເຮົາບໍ່ຢາກຄອງເນາະ. ໂດຍ. ສົມມຸດວ່າມື້ໜຶ່ງເຮົາຄຸຍກັນ ແຕ່ວ່າມື້ໜຶ່ງແບບຕິດ ຂາດການຕິດຕໍ່ໄປເນາະ ເຮົາກໍຢາກຮູ້ວ່າໄປໃສເຮັດຫຍັງປະມານນີ້ຫັ້ນນະທຸກຄົນ. ແຕ່ບໍ່ເຖິງຂະໜາດວ່າຊິຫຶງຊິຫວງປານນັ້ນເນາະ. ໂດຍ. ນ້ອງຫຼ້າເພິ່ນກໍບໍ່ມັກປານໃດ ຄົນທີ່ວ່າຫຶງຫວງ ເຈົ້າຈີ້ຈຸກຈິກຫຍັງຈັ່ງຊີ້ ຜ່ານເລີຍບໍ່? ແບບນີ້ ຜ່ານເລີຍ. ເຮົາເຄີຍຄົບຄົນໜຶ່ງແຫຼະ ເປັນແບບນີ້ແຫຼະ ເຮົາບໍ່ໄຫວແລ້ວ. ໂອ້ ຜ່ານເລີຍແບບນີ້. ເພິ່ນຫວງຫຼາຍເກີນໄປບໍ່? ແມ່ນ ໄປໃສບໍ່ໄດ້ເລີຍ. ໂອ້ ໄລ່ອອກຈາກເຮືອນເລີຍ. ອັນຖ້າໄປນີ້ກໍໂທແບບນຳໆ ນີ້ໆ ມີບໍ່? ມີ ບໍ່ປິດໂທລະສັບ. ຄົບກັນໄດ້ດົນຢູ່ບໍ່ກັບຄົນແບບ 11 ເດືອນ. ໂອ້ ສຸດຍອດເດ້ 11 ເດືອນ ຖືວ່າດົນເຕີບໄດ໋ນ້ອງຫຼ້າ. ກະບໍ່ໄດ້ຄົບແບບອັນນັ້ນ ຄົບແບບບາງເທື່ອກໍເລີກ ຜິດກັນແລ້ວກໍເລີກ ແລ້ວກໍບາງມື້ກັບມາຄືນດີກັນອີກ. ໂອ້ ຄວາມອົດທົນສູງເນາະ ຖືວ່າຄວາມອົດທົນນີ້ສູງຂະໜາດເລີຍ. ທົນມາໄດ້ຕັ້ງ 11 ເດືອນເນາະທຸກຄົນ. ຖ້າເປັນຄົນອື່ນເນາະ ບາງຄົນນີ້ເພິ່ນອາດຈະບໍ່ທົນຮອດພີ້. ກໍຄືຄວາມຄິດຕອນນັ້ນນີ້ເປັນຈັ່ງໃດ ແບບຢາກປະຄັບປະຄອງໄປລອງເບິ່ງບໍ່? ໂດຍ ຢາກລອງວ່າຊິຮອດມື້ໃດ ກໍໄດ້ຈົບທີ່ 11 ເດືອນ. ຍັງອີກ 5-6 ມື້ກໍປີແລ້ວ. ໂອ້ ວ່າເຂົາຊິປ່ຽນແປງບໍ່ ຟັງໄປຟັງມາເຂົາບໍ່ປ່ຽນ ຄືເກົ່າ ກໍເລີຍຢ່າບໍ່? ລະຫວ່າງເຈົ້າກັບເຂົາ ໃຜເປັນຄົນບອກເລີກ? ເຮົາ ເຮົາຕະຫຼອດ. ເຄີຍແບບຮ້ອງໄຫ້ເສຍໃຈນຳເຂົາຢູ່ບໍ່ລະ? ເຄີຍ. ໂອ້ ເຮັດແນວໃດຈັ່ງທຳໃຈໄດ້? ມັນແບບເຮົາເລີກແລ້ວກະຜ່ານໄປທິດສອງທິດ ມີຄົນລົມໃໝ່ເຂົ້າມາ ກະລືມຄົນເກົ່າໄດ້. ມີຄົນໃໝ່ເຂົ້າມາຫາເຈົ້າ ເຈົ້າກໍລືມຈັ່ງຊີ້. ແຕ່ກໍແບບບໍ່ລືມແບບອັນນັ້ນ ແບບພໍແບບທຳໃຈໄດ້ຫັ້ນນະ. ພໍແບບຄ້າຍໆຂຶ້ນເນາະ. ຖ້າວ່າຊິຕັດ 100% ນີ້ຄືຕັດບໍ່ໄດ້ເລີຍ. ວ່ານາງ ສົມມຸດອັນເພິ່ນຕິດຕໍ່ເຂົ້າມານີ້ກໍສະດວກໃຫ້ເຟສໃຫ້ລາຍເພິ່ນຢູ່ບໍ່? ໂດຍ ສະດວກ. ດຽວຖ້າໃຜສົນໃຈກໍຕິດຕໍ່ມາທາງຊ່ອງແມ່ສະຫວ່າງກໍໄດ້ເນາະ. ດຽວຊິເອົາໃຫ້ທາງຫຼັງໄມເດີ. ເປັນຈັ່ງໃດສາວບຸນປຽງ ກັບບໍ່ບາດ? ໂດຍ. ຄຶ້ມຟ້າຄຶ້ມຝົນມາແລ້ວເນາະ. ແມ່ນ ຝົນຊິຕົກລັດທາງແລ້ວເນາະທຸກຄົນ. ມີຫຍັງກະຄ່ອຍມາຫານ້ອງເພິ່ນໃໝ່ວ່າຊັ້ນຊະ. ໂດຍ ນ້ອງຫຼ້າມີຫຍັງຢາກຝາກເຖິງຜູ້ບ່າວຢູ່ບໍ່ ທີ່ຊິເຂົ້າມາໂອ້ມາລົມກັບເຮົາ? ເນາະ ມີເນາະ. ໂດຍ ກໍໂອເຄທຸກຄົນ. ຄັນບໍ່ມີກໍພວກເຮົາສອງຄົນກໍຊິໄດ້ຂໍຕົວກັບບ້ານໄດ້ບັດນີ້ເນາະ. ໂດຍ. ໂດຍ ເພິ່ນກໍຊິໄດ້ຂໍຕົວເມືອເຮືອນຄືກັນໄດ໋ ມືດຟ້າມືດຝົນມາ ຍັງບໍ່ເຫັນລູກສາວແລ່ນມາຢູ່ ວ່າແຫຼະ. ໂດຍ ສະບາຍດີນະ. ສະບາຍດີ. ກໍໂອເຄເນາະທຸກຄົນ ສຳລັບຄລິບນີ້ກໍແມ່ສະຫວ່າງຊິໄດ້ຂໍຈົບຄລິບໄວ້ພຽງເທົ່ານີ້ກ່ອນເດີທຸກຄົນເດີ. ໄວ້ພົບພໍ້ກັນໃໝ່ໃນຄລິບໜ້າເນາະ. ຖ້າວ່າພາບໃດເນື້ອຫາໃດມັນບໍ່ສຸພາບ ແມ່ສະຫວ່າງກໍຕ້ອງກາບຂໍໂທດຂໍອະໄພນຳຫຼາຍໆເດີ. ຕອນນີ້ກໍຊິໄດ້ຂໍຕົວລາເມືອກ່ອນ. ແມ່ຄຶ້ມຟ້າຄຶ້ມຝົນເປັນໂງ່ນມາເນາະ ຈັກຊິເມືອຮອດເຮືອນທັນຫຼືບໍ່. ເອົາກົ້ນມັນແດກເຂົ້າຫັ້ນແຫຼ້ວ ແລ້ວກໍປິ່ນ. ນີ້ສາວບຸນປຽງຂັບລົດ ຝົນຊິຕົກມາແຮງ ປົດກະແຈກໍບໍ່ໄດ້. ກໍໂອເຄເນາະທຸກຄົນ ໄວ້ພໍ້ກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ກໍຊິໄດ້ກ່າວຄຳວ່າສະບາຍດີ ສະບາຍດີ ບາຍບາຍ.